ສະບາຍດີ, ມື້ນີ້ເຮົາມາເບິ່ງບົດລາຍງານເຊັ່ນດຽວກັນ, ແຕ່ວ່າຢາກມາເບິ່ງເລື່ອງບົດລາຍງານ Custom Report ເນາະ. ຕົວນີ້ Custom Report ໝາຍຄວາມວ່າບົດລາຍງານຕົວນີ້ເຮົາສາມາດປັບເນາະ, ປັບແລ້ວເຮົາກໍເຊບໄວ້ເນາະ, ເຊບໄວ້ຢູ່ນີ້. ຖືວ່າເຮົາ ສົມມຸດວ່າເຮົາຢາກເບິ່ງເລື້ອຍໆເນາະ, ເບິ່ງເລື້ອຍໆກໍຈະມີບົດລາຍງານຖານະການເງິນ, ບົດລາຍງານຜົນລາຍຮັບ ແລ້ວກໍບົດລາຍງານຜົນລາຍຮັບແຕ່ລະທຸລະກິດ. ຍົກຕົວຢ່າງ ເຮົາກໍສ້າງຂຶ້ນມາໃນນີ້ ແລ້ວກໍເອົາມາເຊບໄວ້ນີ້. ຖ້າເຊບໄວ້ນີ້ ເຮົາກໍຈື່ໄວ້ຢູ່ໃນນີ້ເລີຍເນາະ. ຕົວຢ່າງຖານະການເງິນ ເຮົາກໍສາມາດເບິ່ງໄດ້. ຫຼັງຈາກນັ້ນ ຖ້າເຮົາເຊບໄວ້ ເຮົາກໍສາມາດເບິ່ງໄດ້ເນາະ. ອັນນີ້ກໍຈະເປັນແບບນີ້ເນາະ, ຖານະການເງິນກໍຈະມີຊັບສິນເນາະ, ຊັບສິນໝູນວຽນ, ຊັບສິນບໍ່ໝູນວຽນເນາະ, ພວກໜີ້ຕ້ອງຮັບ ແລ້ວກະເງິນທະນາຄານ, ເງິນສົດຊີ້ເນາະ. ກໍແຍກແຕ່ລະປະເພດຂອງເງິນທະນາຄານ, ສະກຸນເງິນຕ່າງໆທີ່ເຮົາສ້າງຂຶ້ນເນາະ, ສາມາດເປັນພາສາລາວໄດ້ຕົວນີ້, ຂຶ້ນກັບເຮົາສ້າງເອງວ່າຊັ້ນຊະ. ຫຼັງຈາກນັ້ນກໍມີພວກສາງເຄື່ອງຕ່າງໆເນາະ, ສາງແຕ່ລະສະຖານທີ່ທີ່ເຮົາສ້າງຂຶ້ນ, ແລ້ວກໍມີປະເພດຊັບສິນໄລຍະຍາວເນາະ, ຊັບສິນ ແລ້ວກໍມີໜີ້ສິນ ໜີ້ສິນ ໜີ້ສິນນະ, ໜີ້ສິນໝູນວຽນ, ໜີ້ສິນບໍ່ໝູນວຽນນະ, ຈະເປັນແບບນີ້ນະ. ນອກຈາກນັ້ນ ຕົວນີ້ເຊັ່ນດຽວກັບອັນນ່າ ຜົນລາຍງານຜົນລາຍຮັບເນາະ, ເຮົາສາມາດແຍກໄດ້ວ່າຊັ້ນຊະ, ເຮົາສາມາດເບິ່ງໄດ້ເປັນແຕ່ລະປີ ແຕ່ລະໄຕມາດ ແຕ່ລະເດືອນເນາະ, ເຮົາສາມາດເບິ່ງພວກນີ້ໄດ້ນະ. ເຊັ່ນດຽວກັນກັບ ແລ້ວກໍແຍກເປັນທຸລະກິດໄດ້ເນາະ, ເປັນແຕ່ລະເດືອນນະ, ເປັນລູກຄ້າ ເປັນຫຍັງ ເປັນແຕ່ລະທຸລະກິດ. ແຕ່ວ່າຕົວນີ້ໜ້າຈະເປັນສະຖານທີ່ທຸລະກິດຫຼາຍກ່ອນເນາະ. ຕົວຢ່າງເບິ່ງແຕ່ລະສະຖານທີ່ທຸລະກິດ ແລ້ວເຮົາຈະເບິ່ງທຸກໆວັນທີ ເຮົາກໍສາມາດເບິ່ງໄດ້ເນາະ. ເປັນແບບນີ້ເນາະ, ຈະແຍກໄດ້ວ່າແຕ່ລະທຸລະກິດນີ້ ແຕ່ລະບ່ອນນີ້ ເຮົາມີຫຍັງແດ່ເນາະ ຢູ່ໃນຫັ້ນ. ຂໍຂອບໃຈ.